ສະບາຍດີພີ່ນ້ອງ, ມື້ນີ້ໂອກາດດີຊິໄດ້ພາພີ່ນ້ອງເຮົາມາເລາະທ່ຽວປະຕູໄຊຄືເກົ່າພີ່ນ້ອງເນາະ. ບໍ່ດົນແລ້ວບໍ່ໄດ້ມາ, ໄປຍ່າງເລາະຊົມກັນເລີຍພີ່ນ້ອງ. ພຸ້ນ ໄປທາງພຸ້ນກໍໄດ້ເນາະ, ຊິພາເລາະຍ່າງຊົມເດີພີ່ນ້ອງເດີ. ນີ້ປະຕູໄຊເດີພີ່ນ້ອງ, ປະຕູໄຊເນາະ, ປະຕູໄຊ. ນີ້ສຳນັກງານນາຍົກ. ພີ່ນ້ອງເຮົາມາຊົມນຳກັນຕອນແລງ, ຄ້າຍຄ່ຳຍາມແລງພີ່ນ້ອງ. ນີ້ເນາະ, ເບື້ອງນັ້ນກໍມີຂອງສັນຕິພາບນີ້, ມີນ້ຳພຸ. ຄ້າຍຄ່ຳຍາມແລງກະມີພີ່ນ້ອງປະຊາຊົນເພິ່ນກະໄດ້ມາທ່ຽວມາຊົມເນາະພີ່ນ້ອງ. ນີ້ ມາຫຼິ້ນຍ່າງອອກກຳລັງກາຍ, ດົນແລ້ວບໍ່ໄດ້ມານີ້. ມື້ນີ້ໄດ້ມາຍ່າງຊົມເບິ່ງ ສະອາດງາມຕາດີພີ່ນ້ອງ. ຄ່ຳໆຈັກໜ້ອຍພຸ້ນແຫຼະ ຊິມີຄົນມາຫຼາຍເນາະ. ນີ້ ຕອນນີ້ປູກຫຍ້າສະຂຽວງາມພີ່ນ້ອງເດ້, ຂຽວງາມເລີຍ. ອັນນີ້ກໍມາກັບບິລາຍຄືເກົ່າ, ມາກັບລູກຊາຍ. ຊົມບັນຍາກາດ. ລົດເມ BRT ມາ BRT BRT ມາ. ລົດເມ BRT. ດອກໄມ້ສວຍງາມບໍ່ພີ່ນ້ອງ? ນ້ຳພຸ ນ້ຳພຸເນາະ ນ້ຳພຸ ສວນປະຕູໄຊ ນ້ຳພຸສວຍງາມ ສວຍງາມ. 75 ປີ ໂຍທາທິການ ແລະ ຂົນສົ່ງ. ພີ່ນ້ອງເຮົາຍ່າງເລາະຊົມບັນຍາກາດ. ມື້ນີ້ຖືວ່າຝົນບໍ່ຕົກມື້ນີ້ນະ ອາກາດຮ້ອນໆ ພີ່ນ້ອງ. ພຸ້ນ ປະຕູໄຊພີ່ນ້ອງ ທາງລົດອ້ອມເລີຍເນາະ ທາງລົດ ແປວ່າເປັນວົງວຽນໃຫຍ່ຂອງນະຄອນຫຼວງວຽງຈັນເລີຍນີ້. ປະຕູໄຊຕັ້ງຢູ່ໃຈກາງ ແລ້ວກະມີລົດແລ່ນອ້ອມເນາະ. ອັນນີ້ກໍເປັນທາງລົດພີ່ນ້ອງ. ເຮົາຈະຍ່າງຂຶ້ນໄປດ້ານເທິງພຸ້ນເນາະ ຍ່າງຂຶ້ນໄປດ້ານເທິງ ໄປເບິ່ງ ຖ່າຍເບື້ອງນັ້ນມາໃຫ້ພີ່ນ້ອງເຮົາໄດ້ເບິ່ງ. ປະຕູໄຊ ອັນນີ້ເພິ່ນມາອອກກຳລັງກາຍເນາະ ຍ່າງອອກກຳລັງກາຍເນາະ. ທີນີ້ເຮົາກໍມາດ້ານຂ້າງຂອງປະຕູໄຊພີ່ນ້ອງ ນີ້ ດ້ານຂ້າງຂອງປະຕູໄຊພີ່ນ້ອງເອີຍ. ປະຕູໄຊ ລົດກໍຫຼາຍເນາະ ຕອນແລງເນາະ ລົດກໍຫຼາຍຢູ່ ທ້າຍຄ່ຳຍາມແລງ ລົດກໍແລ່ນຫຼາຍເນາະ. ສະບາຍດີ ສະບາຍດີພີ່ນ້ອງເດີ ສະບາຍດີ. ເກັບພາບບັນຍາກາດຍາມແລງ ຕາເວັນໃກ້ຈະຕົກດິນແລ້ວ. ຕອນນີ້ກໍ 6 ໂມງປາຍແລ້ວພີ່ນ້ອງເນາະ 6 ໂມງປາຍແລ້ວ ໃກ້ຊິຄ່ຳລະ ຕາເວັນໃກ້ຈະຕົກດິນລະ. ແລ້ວຕອນນີ້ເຮົາກຳລັງຍ່າງຂຶ້ນມາທາງດ້ານໜ້າຂອງປະຕູໄຊ ທາງເບື້ອງຫໍຄຳເນາະ. ອັນນີ້ກໍລົດເມ BRT BRT ລົດເມ BRT ມີແຕ່ໂຊເຟີເວີຍ. ແຄ່ຄົນມາອອກກຳລັງກາຍພີ່ນ້ອງ ມາແລ່ນອ້ອມປະຕູໄຊ. ອັນນີ້ດ້ານເບື້ອງນີ້ກໍສວຍງາມພີ່ນ້ອງ ນີ້ ຈ່າຍງົບໄປບອກວ່າ 2 ເດືອນບໍ່ມີຈ່າຍ ດຽວນີ້ກໍໄດ້ ເຫັນແລ້ວ ເຄີຍຜ່ານມາແລ້ວ. ສວຍງາມ ສວຍງາມ. ຫົນທາງກໍເປັນສີໂລ່ງໆ ໜ້ອຍໜຶ່ງ. ທາງນະຄອນຫຼວງວຽງຈັນ ໂອເຄ ປະຕູໄຊເດີພີ່ນ້ອງນີ້ ມາຊົມບັນຍາກາດນຳກັນຕອນແລງເນາະ ປະມານນີ້ແຫຼະເນາະ. ຍ່າງໄປຊົມສວນເບື້ອງນັ້ນພີ່ນ້ອງ ໄປຊົມສວນເບື້ອງນັ້ນ ຂ້າງປະຕູໄຊໄປທາງເບື້ອງຂວາມືເນາະ. ແຕ່ກີ້ມັນເປັນກະຊວງຍຸຕິທຳເກົ່າເນາະ ດຽວນີ້ເພິ່ນເຮັດມາເປັນສວນສາທາລະນະ. ຍ່າງໄປຊົມບັນຍາກາດຢູ່ທາງເບື້ອງທາງຟາກນັ້ນພີ່ນ້ອງ. ມື້ນີ້ມາກໍບໍ່ມີງານຫຍັງ ກໍເລີຍຄົນກໍບໍ່ຫຼາຍປານໃດເດີ້. ແລ້ວມາເກັບພາບບັນຍາກາດໃຫ້ພີ່ນ້ອງເຮົາໄດ້ເບິ່ງໄດ້ຊົມກັນ. ສະພາບດິນຟ້າອາກາດນີ້ ໂອ້ ຟ້າມືດຄຶ້ມຄືຝົນຊິຕົກນີ້ພີ່ນ້ອງ. ນະ ມາທ່ຽວຊົມຟາກເມືອງນີ້ພີ່ນ້ອງ ເປັນສວນເດ້ ເປັນສວນອາຫານ ເປັນບ່ອນກິນເນາະ. ມັນຂາຍນ້ຳຂາຍຫຍັງພີ່ນ້ອງ ບ່ອນກິນບ່ອນນີ້ ເພິ່ນຈະເປັນບ່ອນອາຫານເນາະ ຂອງສວນປະຕູໄຊນັ້ນ. ມາຊົມສວນປະຕູໄຊເດີ ນີ້ ທົ່ງອາຊຽນ. ສວນປະຕູໄຊປີ 2026 ພີ່ນ້ອງ ເປັນແບບນີ້ແຫຼະເດີ. ສວຍງາມຫຼາຍ ສວຍງາມຫຼາຍ. ຊົມບັນຍາກາດ ນ້ຳພຸ ນ້ຳພຸ. ໂອ້ ນ້ຳນີ້ຖືກໃຈເດັກໆເລີຍ. ນ້ຳຕົກ ນ້ຳຕົກ. ຊົມບັນຍາກາດນຳກັນເດີນີ້ ສວຍງາມບໍ່ພີ່ນ້ອງ? ລົດເມ BRT. ໂອ້ ຄົນກຳລັງມາພີ່ນ້ອງ ຄົນກຳລັງຫຼາຍ ຢ່າງຫຼາຍເລີຍ. ເບິ່ງນ້ຳພຸ. ນີ້ເປັນໂຊນທີ່ວ່າຂາຍອາຫານເນາະ ມີຮອດຂະໜົມເຄັກ ເຄັກ ຮ້ານເຄັກ ເຄັກຫຍັງເກາະ. ມີໂຊນອາຫານການກິນ. ອິນຊີ ຊົມບັນຍາກາດຍາມແລງ ຍາມແລງ. ໂອ້ ຢູ່ມຸມນີ້ງາມຂະໜາດ. ວ້າ ມຸມນີ້ງາມເລີຍພີ່ນ້ອງ ປະຕູໄຊ. ຊົມປະຕູໄຊ ມີນົກແອ່ນບິນເວີນຢູ່ພີ່ນ້ອງເອີຍ. ເອົາ ຄລິບນີ້ມາຮອດນີ້ກໍຂໍຈົບໄວ້ສ່ຳນີ້ກ່ອນເດີພີ່ນ້ອງ. ຝາກກົດໄລກົດແຊ ກົດຕິດຕາມໃຫ້ບ່າວຄຳແພງພາກິນພາທ່ຽວເດີເນາະ. ຕິດຕາມໄວ້ເນາະ ວ່າຄລິບຕໍ່ໄປເຮົາຊິໄປຖ່າຍຢູ່ໃສເນາະ. ຂໍຂອບໃຈຫຼາຍເດີພີ່ນ້ອງ. ບາຍບາຍ.